ແຈ້ງເຊີນພະນັກງານ, ທະຫານ, ຕຳຫຼວດ ຊາວນະຄອນຫຼວງວຽງຈັນ ເຂົ້າຊົມການຝຶກຊ້ອມການເດີນຂະບວນສວນສະໜາມ ກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນດາກະຊວງ, ອົງການ ແລະ ຂະແໜງການ ຈະໄດ້ມີການຝຶກຊ້ອມກະກຽມເດີນຂະບວນສວນສະໜາມສະແດງກຳລັງ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ສະນັ້ນ, ຈຶ່ງຂໍເຊີນພະນັກງານ, ທະຫານ, ຕຳຫຼວດ ຊາວນະຄອນຫຼວງວຽງຈັນ ເຂົ້າຊົມການຝຶກຊ້ອມ, ເຊິ່ງຈະຈັດຂຶ້ນໃນຕອນເຊົ້າ ເວລາ 7 ໂມງ ຂອງວັນສຸກ ວັນທີ 21 ພະຈິກ 2025 ແລະ ຕອນເຊົ້າ ເວລາ 7 ໂມງ ຂອງວັນເສົາ ວັນທີ 29 ພະຈິກ 2025 ທີ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ.